ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການສື່ສານຜ່ານຝຸ່ນ, ຊີວິດໃກ້ຝຸ່ນ, ຜົນກະທົບຈາກລົມຫາຍໃຈດຽວກັນ ຈາກມະຫາວິທະຍາໄລສຸພານຸວົງ. ຮັບໜ້າທີ່ດຳເນີນລາຍການໂດຍ ແຄດຕາລີນ ວົງສຸລິດ ພ້ອມດ້ວຍ ແອນນາ ສຸຂະເສີມ. ເຊິ່ງລາຍການສື່ສານຜ່ານຝຸ່ນຂອງພວກເຮົາ ເປັນລາຍການທີ່ນຳສະເໜີກ່ຽວກັບບັນຫາໝອກຄວັນມົນລະພິດທາງດ້ານອາກາດ ທີ່ພວກເຮົາກຳລັງປະສົບພົບເຈີໃນປັດຈຸບັນ ຫຼື ຮູ້ຈັກກັນດີໃນນາມຝຸ່ນ PM2.5. ເພາະບັນຫາຝຸ່ນຄວັນເປັນສິ່ງທີ່ສົ່ງຜົນກະທົບຕໍ່ຊີວິດເຮົາໂດຍກົງ, ການຮູ້ເທົ່າທັນ ແລະ ການໃຫ້ຄວາມຮ່ວມມືປ້ອງກັນຈຶ່ງເປັນສິ່ງທີ່ສຳຄັນຫຼາຍ, ເພາະຝຸ່ນ PM2.5 ແມ່ນຝຸ່ນຂະໜາດນ້ອຍທີ່ເຮົາບໍ່ສາມາດເບິ່ງເຫັນໄດ້ດ້ວຍຕາເປົ່າ, ແຕ່ມັນສາມາດເຂົ້າໄປໃນລະບົບທາງເດີນຫາຍໃຈຂອງເຮົາໄດ້ໂດຍກົງ ແລະ ກໍຍັງສົ່ງຜົນກະທົບຕໍ່ປອດ ແລະ ສຸຂະພາບຂອງເຮົາອີກດ້ວຍ. ທ່ານຜູ້ຊົມ, ເມື່ອເວົ້າເຖິງຝຸ່ນຄວັນໃນໄລຍະນີ້, ນະຄອນຫຼວງພະບາງຂອງພວກເຮົາກຳລັງປະສົບພົບ ຂໍອະໄພ, ກຳລັງປະສົບພົບບັນຫາໝອກຄວັນທີ່ມີຄ່າສູງເກີນເກນມາດຕະຖານ. ຈາກການຕິດຕາມຄ່າຝຸ່ນໃນໄລຍະ 6 ມື້ຜ່ານມາ, ພົບວ່າຄ່າຝຸ່ນມີແນວໂນ້ມເພີ່ມຂຶ້ນຢ່າງຕໍ່ເນື່ອງ. ຈາກພາບອິນໂຟກຣາຟິກທີ່ສະແດງໃຫ້ເຫັນຢູ່ນັ້ນ ຄືການປຽບທຽບລະຫວ່າງດັດຊະນີຄຸນນະພາບອາກາດນະຄອນຫຼວງພະບາງ ໃນຊ່ວງວັນທີ 22 ຫາ 27 ມີນາ 2026. ທ່ານຈະສັງເກດເຫັນວ່າ ໃນວັນທີ 22 ຫາ 24 ມີນາ, ດັດຊະນີຄຸນນະພາບອາກາດສີສົ້ມແມ່ນສົ່ງຜົນກະທົບ, ສ່ວນວັນທີ 25 ຫາ 27 ມີນາ, ດັດຊະນີຄຸນນະພາບອາກາດຢູ່ໃນເກນສີແດງຫາສີມ່ວງ, ເຊິ່ງບົ່ງບອກໄດ້ເລີຍວ່າ ມັນສົ່ງຜົນກະທົບຮ້າຍແຮງຫາຮ້າຍແຮງທີ່ສຸດຕໍ່ສຸຂະພາບປະຊາຊົນໃນຫຼາຍພື້ນທີ່. ໃນໄລຍະນີ້ພົບວ່າບັນຫາການຈູດປ່າ ແລະ ໄຟໄໝ້ລາມເກີດຂຶ້ນຫຼາຍຢ່າງຕໍ່ເນື່ອງ, ໂດຍສາເຫດສ່ວນໃຫຍ່ກໍເກີດຈາກການຈູດໄຮ່, ຈູດປ່າເພື່ອກຽມການກະສິກຳ, ພ້ອມທັງສະພາບອາກາດທີ່ແຫ້ງແລ້ງ ແລະ ລົມແຮງ ຍິ່ງເຮັດໃຫ້ເກີດໄຟລຸກລາມຂຶ້ນຫຼາຍກວ່າເກົ່າ. ຜົນກະທົບຈາກເຫດການນີ້ສົ່ງຜົນເຮັດໃຫ້ຄ່າຝຸ່ນລະອອງຂະໜາດນ້ອຍ PM2.5 ເພີ່ມຂຶ້ນສູງຫຼາຍທຸກຂົງເຂດໃນຊ່ວງນີ້. ຝຸ່ນຄວັນ PM2.5 ຂໍອະໄພ, ຝຸ່ນຄວັນ PM2.5 ທີ່ມີປະລິມານເພີ່ມຂຶ້ນສູງຫຼາຍ ຍັງສົ່ງຜົນກະທົບຕໍ່ທັດສະນີຍະພາບໃນການສັນຈອນໄປມາຂອງຜູ້ທີ່ຊົມໃຊ້ຖະໜົນຫົນທາງອີກດ້ວຍ. ຕໍ່ໄປເຮົາໄປເບິ່ງການລາຍງານຂອງກົມອຸຕຸນິຍົມ ແລະ ອຸທົກກະສາດ ກ່ຽວກັບສະພາບ ຂໍອະໄພ, ກ່ຽວກັບພະຍາກອນອາກາດໃນຊ່ວງນີ້. ຕາມທີ່ກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ລາຍງານພະຍາກອນອາກາດປະຈຳວັນທີ 27 ມີນາ 2026 ວ່າດ້ວຍຄວາມກົດດັນຕ່ຳຂອງອາກາດຮ້ອນ ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະເຢັນໃນຕອນກາງຄືນຫາຕອນເຊົ້າຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ສ່ວນຕອນບ່າຍອາກາດຈະຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ຈະມີຟ້າລົມຝົນຕົກຟ້າເຫຼື້ອມໃນລະດັບຄ່ອຍຢູ່ບາງພື້ນທີ່, ພ້ອມຈະມີລົມພັດແຮງຢູ່ໃນແຕ່ລະພາກ, ເຊິ່ງແຂວງຫຼວງພະບາງຂອງພວກເຮົາ ອຸນຫະພູມຕ່ຳສຸດຢູ່ທີ່ 18 ອົງສາ ແລະ ອຸນຫະພູມສູງສຸດຢູ່ທີ່ 39 ອົງສາ, ຈະມີລົມພັດແຮງໃນບາງພື້ນທີ່. ຂໍຂອບໃຈຂໍ້ມູນຈາກກົມອຸຕຸນິຍົມ ແລະ ອຸທົກກະສາດ ກ່ຽວກັບພະຍາກອນອາກາດໃນຊ່ວງນີ້. ເຈົ້າ, ຕາມການຕິດຕາມຄຸນນະພາບອາກາດ ແລະ ດັດຊະນີຄຸນນະພາບ ພົບວ່າຄ່າຝຸ່ນ PM2.5 ຢູ່ໃນບັນດາແປດແຂວງພາກເໜືອ ຢູ່ໃນລະດັບສູງກວ່າມາດຕະຖານ, ເຮັດໃຫ້ທັດສະນະວິໄສໃນບາງພື້ນທີ່ຫຼຸດລົງ. ສັງເກດໄດ້ວ່າມີຝຸ່ນຄວັນປົກຄຸມຢູ່ທົ່ວເມືອງ. ຫຼາຍທ່ານອາດຈະຮູ້ສຶກໄດ້ວ່າ ເວລາທີ່ອອກໄປນອກ ຫຼືວ່າກາງແຈ້ງ ຈະຮູ້ສຶກແສບດັງ ຫຼື ຫາຍໃຈບໍ່ອອກ. ສະນັ້ນ ຮຽກຮ້ອງໃຫ້ບັນດາທ່ານ ຫາກວ່າຈະອອກໄປເຮັດວຽກ ຫຼື ເຮັດກິດຈະກຳຢູ່ດ້ານນອກ ກໍຄວນປ້ອງກັນຕົວເອງໂດຍການໃສ່ໜ້າກາກອະນາໄມກ່ອນອອກຈາກເຮືອນທຸກຄັ້ງ ເພື່ອປ້ອງກັນຝຸ່ນ PM2.5 ທີ່ສາມາດສົ່ງຜົນກະທົບຕໍ່ຮ່າງກາຍຂອງພວກເຮົາ. ຖ້າສູດດົມໃນປະລິມານສູງຕໍ່ເນື່ອງເປັນເວລາດົນ ອາດກໍ່ໃຫ້ເກີດອາການໄອ, ແສບຄໍ, ແສບຕາ, ຫາຍໃຈລຳບາກ, ໂດຍສະເພາະເດັກນ້ອຍ, ຜູ້ສູງອາຍຸ ແລະ ຜູ້ທີ່ມີໂລກປະຈຳຕົວ ເປັນກຸ່ມທີ່ຄວນເຝົ້າລະມັດລະວັງເປັນພິເສດ. ຕໍ່ໄປເປັນການລາຍງານສະຖານະການຝຸ່ນຄວັນ PM2.5 ຢູ່ໃນບັນດາແປດແຂວງພາກເໜືອ, ເຊິ່ງຂໍ້ມູນຈາກ IQAir ປະຈຳວັນທີ 27 ມີນາ. ພາບອິນໂຟກຣາຟິກທີ່ທຸກທ່ານກຳລັງເຫັນໃນຕອນນີ້ ຄືການຈັດອັນດັບແປດແຂວງພາກເໜືອ, ເລີ່ມຕົ້ນດ້ວຍແຂວງທີ່ມີດັດຊະນີຄຸນນະພາບສູງກວ່າໝູ່ ໄດ້ແກ່ ແຂວງຫຼວງນ້ຳທາ ມີຄ່າດັດຊະນີຄຸນນະພາບສູງສຸດຢູ່ທີ່ 228 AQI ຢູ່ໃນລະດັບທີ່ສົ່ງຜົນກະທົບຮ້າຍແຮງ. ຕໍ່ມາແມ່ນແຂວງບໍ່ແກ້ວ ມີຄ່າດັດຊະນີຄຸນນະພາບຢູ່ທີ່ 220 AQI, ແຂວງຫຼວງພະບາງ ມີຄ່າດັດຊະນີຄຸນນະພາບຢູ່ທີ່ 216 AQI, ແຂວງຊຽງຂວາງ ມີຄ່າດັດຊະນີຄຸນນະພາບຢູ່ທີ່ 211 AQI ຢູ່ໃນລະດັບສົ່ງຜົນກະທົບຮ້າຍແຮງ. ຕໍ່ມາແມ່ນແຂວງໄຊຍະບູລີ ມີຄ່າດັດຊະນີຄຸນນະພາບຢູ່ທີ່ 196 AQI, ແຂວງອຸດົມໄຊມີຄ່າດັດຊະນີຄຸນນະພາບຢູ່ທີ່ 194 AQI ຢູ່ໃນເກນສົ່ງຜົນກະທົບ. ຕໍ່ໄປ, ແຂວງຜົ້ງສາລີມີຄ່າດັດຊະນີຄຸນນະພາບຢູ່ທີ່ 189 AQI ແລະ ແຂວງສຸດທ້າຍກໍຄືແຂວງຫົວພັນ ມີຄ່າດັດຊະນີຄຸນນະພາບຢູ່ທີ່ 130 AQI ເຊິ່ງຢູ່ໃນລະດັບທີ່ເລີ່ມສົ່ງຜົນກະທົບແລ້ວ. ປະລິມານຝຸ່ນຄວັນ PM 2.5 ຈາກບັນດາແປດແຂວງພາກເໜືອ, ແຂວງຫຼວງນ້ຳທາຄອງອັນດັບທີໜຶ່ງ ໂດຍມີປະລິມານຄ່າຝຸ່ນ PM 2.5 ສູງກວ່າໝູ່ຢູ່ທີ່ 153 ໄມໂຄຣກຣາມຕໍ່ແມັດກ້ອນ, ຢູ່ໃນເກນສີແດງ ຄືສົ່ງຜົນກະທົບຮ້າຍແຮງ. ຕາມມາຕິດໆແມ່ນແຂວງບໍ່ແກ້ວ ມີປະລິມານຄ່າຝຸ່ນຢູ່ທີ່ 144 ໄມໂຄຣກຣາມຕໍ່ແມັດກ້ອນ, ແຂວງຫຼວງພະບາງ ມີປະລິມານຄ່າຝຸ່ນຢູ່ທີ່ 141 ໄມໂຄຣກຣາມຕໍ່ແມັດກ້ອນ, ເຊິ່ງຢູ່ໃນລະດັບປານກາງ. ຕໍ່ມາແມ່ນແຂວງຊຽງຂວາງ ມີຄ່າປະລິມານຝຸ່ນຄວັນຢູ່ທີ່ 135 ໄມໂຄຣກຣາມຕໍ່ແມັດກ້ອນ, ແຂວງໄຊຍະບູລີ ປະລິມານຄ່າຝຸ່ນຢູ່ທີ່ 120 ໄມໂຄຣກຣາມຕໍ່ແມັດກ້ອນ, ແຂວງອຸດົມໄຊ ມີປະລິມານຄ່າຝຸ່ນຢູ່ທີ່ 117 ໄມໂຄຣກຣາມຕໍ່ແມັດກ້ອນ, ແຂວງຜົ້ງສາລີ 109 ໄມໂຄຣກຣາມຕໍ່ແມັດກ້ອນ ຢູ່ໃນເກນສົ່ງຜົນກະທົບ ແລະ ແຂວງສຸດທ້າຍ ແຂວງຫົວພັນ ມີປະລິມານຄ່າຝຸ່ນຢູ່ທີ່ 47 ໄມໂຄຣກຣາມຕໍ່ແມັດກ້ອນ ຢູ່ໃນລະດັບສີຂຽວໃນເກນປອດໄພ, ແຕ່ຖ້າຫາກຍັງມີການຈູດເຜົາທຸກມື້ ກໍຈະເຮັດໃຫ້ປະລິມານຝຸ່ນເພີ່ມຂຶ້ນມາອີກໄດ້. ຕໍ່ໄປເປັນການລາຍງານປະລິມານຝຸ່ນຄວັນ PM 2.5 ຢູ່ໃນນະຄອນຫຼວງພະບາງຂອງພວກເຮົາໃນຊ່ວງນີ້ ລະຫວ່າງວັນທີ 25 ຫາ 27 ມີນາ 2026. ຈາກຂໍ້ມູນ AQI ພົບວ່າໃນວັນພຸດທີ 25 ມີນາ ປະລິມານຝຸ່ນ PM 2.5 ຢູ່ທີ່ 35 ໄມໂຄຣກຣາມຕໍ່ແມັດກ້ອນ, ວັນພະຫັດ 26 ມີນາ ປະລິມານຄ່າຝຸ່ນຢູ່ທີ່ 65 ໄມໂຄຣກຣາມຕໍ່ແມັດກ້ອນ, ຖືວ່າຍັງຢູ່ໃນເກນສີຂຽວ ແລະ ວັນສຸກທີ 27 ມີນາ ມີປະລິມານຄ່າຝຸ່ນຢູ່ທີ່ 141 ໄມໂຄຣກຣາມຕໍ່ແມັດກ້ອນ, ເຊິ່ງຄ່າຝຸ່ນທີ່ກວດພົບຍັງຖືວ່າຢູ່ໃນລະດັບທີ່ສົ່ງຜົນກະທົບ. ສ່ວນດັດຊະນີຄຸນນະພາບ ຫຼື AQI ຂອງນະຄອນຫຼວງພະບາງ ໃນວັນທີ 25 ມີນາ ມີຄ່າດັດຊະນີຄຸນນະພາບ 190 AQI. ຕໍ່ມາວັນທີ 26 ມີນາ ມີຄ່າດັດຊະນີຄຸນນະພາບຢູ່ທີ່ 199 AQI ແລະ ວັນທີ 27 ມີນາ ມີຄ່າດັດຊະນີຄຸນນະພາບຢູ່ທີ່ 216 AQI. ເຊິ່ງຈັດຢູ່ໃນເກນສົ່ງຜົນກະທົບຮ້າຍແຮງ ຫາຮ້າຍແຮງທີ່ສຸດ. ສະນັ້ນແລ້ວກໍຢາກຮຽກຮ້ອງໃຫ້ທຸກທ່ານພະຍາຍາມປ້ອງກັນຕົວເອງໃນເວລາທີ່ອອກໄປນອກ ໂດຍໃສ່ໜ້າກາກອະນາໄມ ແລະ ໝັ່ນລ້າງມືເປັນສະອາດ ຂໍອະໄພ ແລະ ໝັ່ນລ້າງມືໃຫ້ສະອາດຢູ່ເປັນປະຈຳ. ທີ່ສຳຄັນໃຫ້ສັງເກດຄົນທີ່ທ່ານຮັກ, ຖ້າມີອາການຜິດປົກກະຕິທາງລະບົບທາງເດີນຫາຍໃຈ ໃຫ້ໄປພົບແພດໂດຍດ່ວນ. ທ່ານຜູ້ຊົມ, ໃຕ້ເງົາຄວັນໃນມື້ທີ່ຫຼາຍຄົນອາດຈະລືມ, ທຸກໆມື້ໜ້າເຟສຂອງໃຜຫຼາຍຄົນອາດຈະເຕັມໄປດ້ວຍບັນຫາສົງຄາມ, ເສດຖະກິດ ແລະ ລາຄານ້ຳມັນທີ່ປ່ຽນແປງຕະຫຼອດເວລາ, ຈົນກາຍເປັນປະເດັນທີ່ດຶງຄວາມສົນໃຈຂອງຄົນທົ່ວສັງຄົມ. ເຖິງຢ່າງໃດກໍຕາມ, ທ່າມກາງກະແສເຫຼົ່ານີ້, ຍັງມີໄພງຽບທີ່ກຳລັງຄຸກຄາມ ແລະ ກັດກິນລົມຫາຍໃຈຂອງພວກເຮົາຊ້າໆ. ບັນຫາຝຸ່ນຄວັນ PM 2.5 ເປັນຜູ້ຮ້າຍທີ່ບໍ່ມີສຽງ, ບໍ່ມີຕົວຕົນ, ບໍ່ມີຮູບຮ່າງ, ແຕ່ເປັນຕາຢ້ານບໍ່ແພ້ອາວຸດຮ້າຍແຮງປະເພດອື່ນ. ໃນໄລຍະນີ້, ໂດຍສະເພາະໃນນະຄອນຫຼວງພະບາງ, ເມືອງມໍລະດົກ, ກໍປຽບເໝືອນໃນເຂດອື່ນໆ, ກຳລັງຖືກປົກຫຸ້ມດ້ວຍຄ່າຝຸ່ນ PM 2.5 ທີ່ເພີ່ມທະວີຄວາມຮຸນແຮງຢ່າງຕໍ່ເນື່ອງ. ຫຼາຍຄົນອາດລືມໄປແລ້ວວ່າ ບັນຫານີ້ບໍ່ໄດ້ຫາຍໄປໃສ. ສະຖານະການຝຸ່ນຄວັນ PM 2.5 ຍັງເພີ່ມຂຶ້ນສູງຈົນກາຍຄ່າມາດຕະຖານ, ເຊິ່ງຈາກ ຂໍອະໄພ, ເຊິ່ງນອກຈາກຈະສົ່ງຜົນກະທົບຕໍ່ສຸຂະພາບ, ໂດຍສະເພາະຜູ້ອາວຸໂສ ແລະ ເດັກນ້ອຍແລ້ວ, ມັນຍັງທຳລາຍທັດສະນີຍະພາບອັນງົດງາມຂອງເມືອງທ່ອງທ່ຽວແຫ່ງນີ້ອີກດ້ວຍ. ເຖິງຢ່າງໃດກໍຕາມ, ທ່າມກາງບັນຫາກໍຍັງມີໂອກາດ, ໂດຍສະເພາະການຮ່ວມມືກັນລະຫວ່າງພາກລັດ, ເອກະຊົນ ແລະ ບັນດາອົງການຈັດຕັ້ງທາງສັງຄົມທີ່ກ່ຽວຂ້ອງ ກໍຍັງດຳເນີນໄປຢ່າງຕໍ່ເນື່ອງ, ບໍ່ວ່າຈະເປັນການເຝົ້າລະວັງຈຸດຄວາມຮ້ອນ, ລະດົມໃຫ້ປະຊາຊົນຫຼີກລ່ຽງການຈູດເຜົາກາງແຈ້ງ, ຕະຫຼອດເຖິງການສະໜອງຂໍ້ມູນຂ່າວແກ່ປະຊາຊົນ ກ່ຽວກັບການປ້ອງກັນ ແລະ ຜົນກະທົບຂອງຝຸ່ນຄວັນ PM 2.5 ເພື່ອທວງອາກາດທີ່ສະອາດຂອງນະຄອນຫຼວງພະບາງໃຫ້ຫວນກັບຄືນມາອີກຄັ້ງ. ໃນຂະນະດຽວກັນ, ເຮົາກໍຕ້ອງຍອມຮັບຄວາມຈິງວ່າ ຫາກຈະອາໄສພຽງແຕ່ຢ່າງດຽວ ກໍອາດຈະບໍ່ພຽງພໍ, ເພາະຕົ້ນຕໍສຳຄັນຂອງບັນຫາຝຸ່ນຄວັນ PM 2.5 ມີຄວາມຊັບຊ້ອນ ແລະ ຕິດພັນກັບການດຳລົງຊີວິດ, ໂດຍສະເພາະພໍ່ແມ່ປະຊາຊົນ, ຕະຫຼອດເຖິງພຶດຕິກຳການໃຊ້ຊີວິດຂອງພວກເຮົາທຸກຄົນ. ໃນຂະນະທີ່ສາຍຕາຂອງພວກເຮົາກຳລັງສົນໃຈກ່ຽວກັບຄວາມຂັດແຍ່ງລະດັບໂລກ, ແຕ່ພວກເຮົາພັດເບິ່ງຂ້າມວິກິດການທີ່ຢູ່ໃກ້ໂຕເຮົາເອງ ທີ່ກຳລັງທຳລາຍຄຸນນະພາບຊີວິດຂອງພວກເຮົາທຸກຄົນ. ເຖິງເວລາແລ້ວທີ່ພວກເຮົາຈະຕ້ອງຫັນມາຊ່ວຍກັນ, ເລີ່ມຕົ້ນຈາກຄວາມເຂົ້າໃຈ, ຫຼຸດຜ່ອນການຈູດເຜົາ, ຫຼຸດຜ່ອນມົນລະພິດທາງອາກາດ ແລະ ຮ່ວມກັນເປັນເຈົ້າການ ເພື່ອໃຫ້ນະຄອນຫຼວງພະບາງ ແລະ ທຸກໆບ່ອນໃນພາກພື້ນກັບມາໃຫ້ມີອາກາດບໍລິສຸດຢັ້ງຢືນອີກຄັ້ງ ກ່ອນທີ່ທຸກຢ່າງຈະສວຍເກີນໄປ. ເຈົ້າ, ເອົາລະທ່ານຜູ້ຊົມ, ໄລຍະຕໍ່ໄປພວກເຮົາຈະໃຫ້ທຸກທ່ານມາຮຽນຮູ້ກ່ຽວກັບຝຸ່ນໃຫ້ຫຼາຍຂຶ້ນ, ລວມທັງການຮັບມືກັບໄລຍະຄວາມຮູ້ສູ້ຝຸ່ນ. ເຮົາຈະແຍກໄດ້ແນວໃດລະຫວ່າງໝອກ ຫຼື ຝຸ່ນ PM2.5? ສະບາຍດີ, ຍິນດີຕ້ອນຮັບທຸກທ່ານເຂົ້າສູ່ໄລຍະຄວາມຮູ້ສູ້ຝຸ່ນ ຈາກລາຍການສື່ສານຜ່ານຝຸ່ນ ມະຫາວິທະຍາໄລສຸພານຸວົງ ແລະ ໃນມື້ນີ້ເຮົາຈະມາສື່ສານຄວາມຮູ້ສູ້ຝຸ່ນ ໃນເລື່ອງ ເຮົາຈະແຍກໄດ້ແນວໃດລະຫວ່າງໝອກ ຫຼື ຝຸ່ນ PM2.5? ໝອກຈາງໆ ແລະ ຝຸ່ນ PM2.5 ບາງທີກໍຄ້າຍຄືກັນຈົນເບິ່ງບໍ່ອອກ. ມາເບິ່ງຄວາມແຕກຕ່າງຂອງໝອກ ແລະ ຝຸ່ນ PM2.5 ເຮົາຈະສັງເກດ ແລະ ແຍກໄດ້ແນວໃດ? ລວມເຖິງສົ່ງຜົນກະທົບແນວໃດກັບຮ່າງກາຍຂອງເຮົາ? ເພື່ອກຽມຕົວ, ກຽມໃຈ, ກຽມໜ້າກາກ N95 ໄວ້ປ້ອງກັນຕົວເອງ. ໝອກແມ່ນກຸ່ມລະອອງນ້ຳຂະໜາດນ້ອຍ, ສາມາດເບິ່ງເຫັນໄດ້ດ້ວຍຕາເປົ່າ, ລອຍຢູ່ໃນອາກາດໃກ້ພື້ນດິນ, ເກີດຈາກໄອນ້ຳເກາະຕົວກັນໜາແໜ້ນໃນອາກາດ ແລະ ປ່ຽນເປັນຢົດນ້ຳນ້ອຍໆຈຳນວນຫຼາຍໃນອາກາດ. ຝຸ່ນ PM2.5 ແມ່ນຝຸ່ນລະອອງຂະໜາດບໍ່ເກີນ 2.5 ໄມຄຣອນ, ມີຂະໜາດນ້ອຍຫຼາຍ, ບໍ່ສາມາດເບິ່ງເຫັນໄດ້ດ້ວຍຕາເປົ່າ, ແຕ່ເມື່ອມາຢູ່ຮ່ວມກັນຈະກິນພື້ນທີ່ໃນອາກາດມະຫາສານ, ຈົນເຮັດໃຫ້ເປັນໝອກຄວັນ, ເກີດຈາກການຈູດເຜົາ, ຄວັນຈາກຍານພາຫະນະ, ການປູກຝັງ, ຂະບວນການອຸດສາຫະກຳ, ສົ່ງຜົນກະທົບຕໍ່ລະບົບທາງເດີນຫາຍໃຈ, ຄວາມຮູ້ສຶກເມື່ອສຳຜັດກັບໝອກ ແລະ ຝຸ່ນ PM2.5. ໝອກຈະຮູ້ສຶກເຢັນໆຈາກລະອອງນ້ຳ, ຖ້າໝອກໜາຫຼາຍອາດຈະເກີດມີຢົດນ້ຳໄດ້. ສ່ວນຝຸ່ນ PM2.5 ຈະຮູ້ສຶກຄັນຄໍ, ຫາຍໃຈບໍ່ຄ່ອຍສະດວກ, ອາດເຮັດໃຫ້ຮູ້ສຶກກະຫາຍນ້ຳໄດ້ເພາະວ່າຄໍແຫ້ງ. ຈາກໄຟປ່າສູ່ຝຸ່ນ PM2.5. ໄຟປ່າ ແລະ ໄຟທີ່ເກີດຈາກການຈູດເຜົາໃນພື້ນທີ່ກະເສດ, ໂດຍສະເພາະໃນພາກເໜືອ ຊ່ວງຕົ້ນປີ ເປັນສາເຫດຫຼັກທີ່ເຮັດໃຫ້ຄ່າຝຸ່ນ PM2.5 ຂຶ້ນສູງເກີນຄ່າມາດຕະຖານຫຼາຍເທົ່າ, ສົ່ງຜົນກະທົບຮ້າຍແຮງຕໍ່ສຸຂະພາບໃນໄລຍະຍາວ, ເຊັ່ນ ມະເຮັງປອດ ແລະ ໂລກລະບົບທາງເດີນຫາຍໃຈ, ໂດຍເປັນບັນຫາທີ່ຕໍ່ເນື່ອງກວ່າ 15 ປີ ແລະ ຮຸນແຮງຂຶ້ນຈາກສະພາບອາກາດທີ່ແຫ້ງ ແລະ ການຈູດເຜົາ. ສາເຫດຫຼັກເກີດຈາກການເຜົາເສດວັດຖຸທາງການກະເສດ, ໄຟປ່າ, ການຈູດປ່າເຮັດໄຮ່ ແລະ ການຈູດຂີ້ເຫຍື້ອ. ສອງ, ປັດໄຈທາງອຸຕຸນິຍົມວິທະຍາສາດ, ອາກາດປິດ, ເຊັ່ນ ອາກາດຢຸດນິ່ງ, ລົມອ່ອນ, ພາວະອຸນຫະພູມປັ່ນປ່ວນ ແລະ ຄວາມກົດດັນອາກາດສູງ. ສາມ, ມົນລະພິດຂ້າມພົມແດນ, ການພັດທະນາຂອງຝຸ່ນຄວັນຈາກປະເທດເພື່ອນບ້ານທີ່ມີການເຜົາໄມ້ສູງ. ທີ່ຜ່ານໄປນັ້ນກໍຄືໄລຍະຄວາມຮູ້ສູ້ຝຸ່ນ ຜ່ານລາຍການສື່ສານຜ່ານຝຸ່ນ ມະຫາວິທະຍາໄລສຸພານຸວົງ, ເຊິ່ງລາຍການຂອງພວກເຮົາກໍໄດ້ດຳເນີນມາໄລຍະສຸດທ້າຍກັນແລ້ວ. ຂໍອະໄພ, ພວກເຮົາເຫັນໄດ້ວ່າປັດຈຸບັນ ບັນຫາຝຸ່ນເປັນສິ່ງທີ່ພວກເຮົາຕ້ອງໄດ້ຊ່ວຍກັນປ້ອງກັນ ແລະ ປົກປັກຮັກສາສິ່ງແວດລ້ອມຂອງພວກເຮົາໃຫ້ໜ້າຢູ່ຫຼາຍຂຶ້ນ ແລະ ເປັນມິດຕໍ່ກັບທຸກຄົນໃນສັງຄົມ. ແລະ ນີ້ຄືທັງໝົດຂອງລາຍການສື່ສານຜ່ານຝຸ່ນຈາກທາງມະຫາວິທະຍາໄລສຸພານຸວົງ. ຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມ. ມື້ນີ້ພິທີກອນທັງສອງພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ, ແລ້ວພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ. ສະບາຍດີ.